ຊົາກັນຢູ່ບໍ່? ບໍ່ໄດ້ມີໃຜຢູ່ ຖ່າຍຄລິບນຳກັນຢູ່ ແຕ່ວ່າຍັງບໍ່ເຊົາ ມື້ອື່ນຊິມາງໍ້ເພິ່ນໃໝ່. ຢູ່ໃນໃຈແລ້ວເນາະ. ເຮັດວຽກກ່ອນ ເຮັດວຽກກ່ອນ ເພາະວ່າມີພາລະກິດເດ້. ເກັບເລື່ອງສ່ວນຕົວໄວ້ກ່ອນນຳຫຼັງບໍ່? ເອົາພາລະກິດກ່ອນເນາະ. ຂໍໂທດເດີ. ແມ່ນ ບ່າວຍາວຢາກຈະມາຖາມຄວາມຮູ້ສຶກຂອງນ້ອງໃບເຕີຍ. ໂດຍ. ພີ່ນ້ອງເອີຍເນາະ ເຈົ້າຄິດຈັ່ງໃດກັບອ້າຍເພິ່ນ? ເຈົ້າກໍຄິດມັກລາວຢູ່ບໍ່ ຫຼືວ່າຊື່ໆ ເສີຍໆ? ເອົ້າ ພີ່ນ້ອງເອີຍ ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ທັກທາຍກັບສະບາຍດີເບິດຄູ່ສູ່ສູ່ຄົນ. ຕໍ່ອີກຄລິບໜຶ່ງ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ຄືທາງບ່າວຍາວແຍກວົງອອກມາໜ້ອຍໜຶ່ງ ພີ່ນ້ອງເອີຍ ເພິ່ນພາກັນນັ່ງຢູ່ພຸ້ນເນາະ ຈະມາຫາທາງນ້ອງໃບເຕີຍອີກລອບໜຶ່ງ ພີ່ນ້ອງເອີຍ. ສະບາຍດີເດີຫຼ້າເດີ ສະບາຍດີ ສະບາຍດີເນາະ. ໂອເຄ ພີ່ນ້ອງເອີຍເນາະ ມາຄຸຍກັບນ້ອງເພິ່ນກ່ອນ ຈັກເລັກຈັກໜ້ອຍ ແລ້ວຊິອອກເມືອເນາະ. ພໍດີນ້ອງເມກເນາະ ກັບນ້ອງນິວມາ ພີ່ນ້ອງເອີຍເນາະ. ກະຕອນນີ້ທາງນ້ອງໃບເຕີຍເພິ່ນກະມານອນຢູ່ເຮືອນນ້ອງບິວທຸກມື້ ພີ່ນ້ອງເອີຍເນາະ. ກະຄືເພິ່ນງອນກັນອີ່ຫຼີບໍ່ເນາະ? ຕາມຈາກທີ່ເຈົ້າເປັນຮູ້ຈັກກັນມາ ອາລົມລາວເປັນແບບໃດ? ລາວກໍບໍ່ງອນດອກຕິ. ແມ່ນບໍ່? ໂດຍ. ແຕ່ ຫຼືວ່າລາວມີເລື່ອງອື່ນມາແຊກບໍ່? ແມ່ນ. ເລື່ອງຫຍັງ? ລາວໜ້າຈະຄິດຮອດພໍ່ລາວແດ່. ມັນແມ່ນບໍ່ຕົວພໍ່ນີ້? ໂດຍ. ຊິມີເລື່ອງອື່ນແຊກມານຳແດ່ເນາະ. ໂດຍ. ຫຼືວ່າ ບໍ່ຄິດຮອດ ມື້ວານນີ້ລາວກໍຫົວຢູ່. ເພິ່ນໄປເຫັນຮູບ. ຮະ? ເພິ່ນໄປເຫັນຮູບພໍ່ເພິ່ນຫັ້ນແຫຼະ ເພິ່ນກໍຢາກຄິດຮອດແດ່. ເອີ ໄປເຫັນຢູ່ໃນໂທລະສັບອີກແມ່ນບໍ່? ໂດຍ. ແລ້ວມັນ ຕອນນີ້ທາງບ່າວເຫັນເຈົ້ານີ້ຄື ເຈົ້າສະບາຍດີກ້ອງບ່າວບໍ່? ສະບາຍດີເດ້. ໂດຍ ສະບາຍດີ. ຄືຕອນບ່າວເຫັນເຈົ້າໄດ້ຮັບເງິນຈາກບ່າວບີບໍ່? ໂດຍ. ໄດ້ເທົ່າໃດ? ໄດ້ 3000 ບາດ. 3000 ບາດ. ໂດຍ. ເຈົ້າຊິໄປຊື້ຫຍັງຫັ້ນນະ? ເກັບໄວ້ກ່ອນ. ເປົ້າໝາຍຂອງເຈົ້ານະຄືຫຍັງ? ຊິເກັບໄວ້ເຮັດຫຍັງ? ຊື້ໂທລະສັບ ແຕ່ວ່າຢາກເກັບໄວ້ກ່ອນ. ວ່າເຮົາຊິ ຈັ່ງໃດເຮົາຊິໄດ້ຮຽນອີກເດ້ເນາະ. ໂດຍ. ພີ່ນ້ອງເອີຍ ເຈົ້າຊິໄດ້ເຂົ້າຮ່ຳເຂົ້າຮຽນອີກ. ໂດຍ. ເກັບໄວ້ ພໍ່ແມ່ຮູ້ຢູ່ບໍ່? ເພິ່ນຍັງບໍ່ຮູ້ເລື່ອງເງິນ ແຕ່ວ່າຍັງຊິບອກເພິ່ນຢູ່ມື້ອື່ນ. ເພິ່ນຍັງບໍ່ຮູ້ເນາະ ເລື່ອງເງິນເລື່ອງຄຳ. ຈັກມື້ແລ້ວຈະມານອນຢູ່ນີ້? ຕັ້ງແຕ່ພໍ່ເພິ່ນເປັນ ຕັ້ງແຕ່ແລກໆ ແລ້ວກະເພິ່ນເສຍມານອນ. ເອີ ທາງນ້ອງໃບເຕີຍ ພີ່ນ້ອງເອີຍເນາະ ກໍມີ FC ເນາະ ໃຫ້ຄວາມສົນໃຈມາຫຼາຍຢູ່ຕອນນີ້ ພີ່ນ້ອງເອີຍເນາະ ກະຍັງນ້ອຍຢູ່ ພີ່ນ້ອງເອີຍ 14 15 ປີເນາະ ຢູ່ໃນລາວນີ້ກໍມີ FC ຫຼືວ່າຫຼາຍໆຄົນສົນໃຈຢູ່ ກະດີແລ້ວເນາະ ກະມີຄົນຮັກຄົນແພງ ຄືຄົນຊັງນ້ອງລະ. ໂດຍ. ກະເປັນຍາດພີ່ນ້ອງກັບທາງນ້ອງເບວເນາະ ພີ່ນ້ອງ ນ້ອງເບວກໍຄືຜູ້ສາວນ້ອງພັດໄຊເນາະ ຕອນນີ້ກໍເພິ່ນກໍໄດ້ທາບທາມກັນແລ້ວ ກໍນັບມື້ກໍຊິໄດ້ເປັນຜົວເມຍກັນນັ້ນແຫຼະ ເວົ້າງ່າຍໆຊະ ພີ່ນ້ອງເນາະ ນັບມື້ນ້ອງພັດໄຊກໍຊິໄດ້ມາຢູ່ນີ້ເນາະ. ແຫຼ່ງທີ່ໄປທີ່ມາກໍຄື ທາງບ່າວດີນັ້ນ ຜູ້ບ່າວນ້ອງວີຫັ້ນແຫຼະ ພີ່ນ້ອງເອີຍ ກໍໄດ້ໂອ້ລົມກັນຄຸຍກັນ ກໍ FC ກໍຊື່ນຊອບຫຼາຍຜູ້ຫຼາຍຄົນເນາະ ຕອນນີ້ ກໍເປັນອີກຄູ່ໜຶ່ງທີ່ FC ໃຫ້ຄວາມສົນໃຈໃນ ນະ ຕອນນີ້ ພີ່ນ້ອງເອີຍ. ສ່ວນນ້ອງໃບເຕີຍນີ້ບໍ່ມີໃຜ ພີ່ນ້ອງເອີຍເນາະ ຄືພາກັນຄຸຍກັນ ກະມື້ນັ້ນກະນ້ອງນິວໄປຫຍອກເນາະ. ໂດຍ. ຫຍອກ ແລ້ວກະຫຍອກໜ້ອຍໜຶ່ງ ພີ່ນ້ອງ ຫຍອກໜ້ອຍໜຶ່ງ ແຕ່ວ່າ ໄປ າງນີ້ ມັນເໝືອນບໍ່ແມ່ນມູນຄວາມຈິງຫັ້ນນະ ພີ່ນ້ອງເນາະ. ແລະ ແຕ່ວ່າ FC ນີ້ເຊຍເຈົ້າມາຫຼາຍແລ້ວ. ເຈົ້າໄດ້ອ່ານຄອມເມັນຢູ່ບໍ່? ອ່ານຢູ່. ເຈົ້າໄດ້ເບິ່ງຊ່ອງລາວບ່າວຢູ່ບໍ່? ເບິ່ງ. ຊ່ອງອ້າຍຍາວນີ້ ເບິ່ງ ເບິ່ງຢູ່ເນາະ. FC ໂດຍ ກະຄອມເມັນມາຫຼາຍເລີຍ ບ່າວນິວກັບໃບເຕີຍ ປະມານນີ້ນະ ພີ່ນ້ອງເອີຍ. ໂດຍ ແຕ່ວ່າທັງນີ້ທັງນັ້ນມັນກະຮູ້ສຶກວ່າມັນໜ້າຊິເປັນໄປບໍ່ໄດ້ຕາມທີ່ FC ຄາດໝາຍໄວ້ເນາະ. ແລະ ບ່າວຍາວຢາກຈະມາຖາມຄວາມຮູ້ສຶກຂອງນ້ອງໃບເຕີຍ. ໂດຍ. ພີ່ນ້ອງເອີຍເນາະ ເຈົ້າຄິດຈັ່ງໃດກັບອ້າຍເພິ່ນ? ເຈົ້າແບບຄິດມັກລາວຢູ່ບໍ່ ຫຼືວ່າຊື່ໆເສີຍໆ? ກະບໍ່ໄດ້ມັກປານໃດ ເພາະວ່າເພິ່ນຫາກະຮູ້ຈັກກັນ ຖ້າຊິມັກເລີຍມັນກະບໍ່ແມ່ນ. ມັນກະແລ້ວແຕ່ ເຮົາກະບໍ່ໄດ້ຮູ້ສຶກຫຍັງ. ເພາະວ່າຫາກະເຈີກັນ ມັນມັກເລີຍບໍ່ໄດ້. ບໍ່ໄດ້ຄິດຫຍັງກັບອ້າຍເພິ່ນເນາະ. ໂດຍ. ວ່າຊັງກະບໍ່ໄດ້ຊັງເນາະ. ໂດຍ ພີ່ນ້ອງເອີຍ ແຕ່ວ່າໃຫ້ມັກນີ້ບໍ່ມັກເນາະ ຍັງບໍ່ໄດ້ມັກເນາະ. ໂດຍ. ລາວຂີ້ຮ້າຍບໍ່ ຫຼືວ່າຈັ່ງໃດ? ລາວກະຫຼໍ່ຢູ່ ກະພໍໄດ້. ແຕ່ວ່າມັນໄວໂພດເນາະ. ໂດຍ ເພາະວ່າຫາກະເຫັນກັນ ມັນຊິມັກເລີຍມັນກະບໍ່ແມ່ນ. ແມ່ນໆ ກະມັນກະບໍ່ໄດ້ເຖິງເຂົ້າຂ່າຍວ່າຈີບກັນນະ ພີ່ນ້ອງເນາະ. ໂດຍ. ເນາະ ກະດີແລ້ວລະເນາະ ຮັກກັນເປັນອ້າຍເປັນນ້ອງ ເປັນຄູ່ເປັນຄູ່ກັນກະໄດ້ເນາະ. ໂດຍ. ທາງນິວເພິ່ນກະອາຍຸຍັງບໍ່ໄດ້ຫຼາຍນະ ອາຍຸກະຍັງຢູ່ລາວໆ 19 ປີເນາະ. ສ່ວນນ້ອງ ງໍ້ກັນໃຫ້ໄດ້ເດີ. ນີ້ ພີ່ນ້ອງເອີຍ ເພິ່ນຊິງໍ້ກັນແນ່ເນາະ. ມີງອນໆກັນຢູ່ ພີ່ນ້ອງເອີຍ ງອນ ເປັນທາງຝ່າຍຍິງຫັ້ນແຫຼະ ຊິງອນໆກັນ ພີ່ນ້ອງເອີຍເນາະ. ນີ້ເລີ່ມ ເລີ່ມຫົວແລ້ວ ເລີ່ມຫົວແລ້ວ. ມີຫຍັງຫັ້ນນະ ຝ່າຍຍິງນະຊິງອນນະ ພີ່ນ້ອງ ງອນ ໂບບີ້ ໂບບີ້ ພີ່ນ້ອງເອີຍເນາະ ສາຍາ. ແລ້ວຄົນດັງເນາະ ຫັນໄປໃສກໍມີແຕ່ກ້ອງເດ້ ມັນເປັນກະແສແຫຼະ ພີ່ນ້ອງເອີຍເນາະ. ໂອເຄ ໂອເຄ ເຈົ້າຄຸຍກັນເນາະ. ອ້າຍກໍຊິຫັນກ້ອງໄປພຸ້ນຢູ່ດອກ ບໍ່ແລ້ວກະຍັງຊິໄຖພຸ້ນຢູ່ດອກເນາະ. ຄຸຍໂລດ ຄຸຍໂລດ. ເປົ້າໝາຍຂອງນ້ອງຕອນນີ້ກໍແມ່ນການຮຽນເນາະ ທີ່ສຸດລະຕອນນີ້ເນາະ. ໂດຍ. ຄືເລື່ອງຮຽນນີ້ກໍຖືວ່າ ພໍ່ແມ່ກໍຄືຕັ້ງເປົ້າໝາຍກັບເຈົ້າໄວ້ຢູ່ແລ້ວ ເລື່ອງການຮ່ຳການຮຽນເນາະ. ໂດຍ. ພໍ່ແມ່ກໍຄືຢາກໃຫ້ລູກເຕົ້າຮ່ຳຮຽນຢູ່ແລ້ວເນາະ. ໃນເງິນຕິດໂຕເຈົ້າໃນຕອນນີ້ມີເທົ່າໃດນ້ອງ? ເງິນໂຕອ້າຍບີມາໃຫ້ ແລ້ວກໍເງິນຂອງຕົວເອງແດ່. ກະບໍ່ຫຼາຍ. ຈຸບຢູ່ບໍ່ໂທລະສັບ? ບໍ່. ບໍ່ຈຸບເນາະ. ໂດຍ. ກະເຂົ້າໃຈຢູ່ພີ່ນ້ອງເອີຍເນາະ ຄືຄວາມໝາຍຂອງນ້ອງເພິ່ນນີ້ ຄຳວ່າຊື້ໂທລະສັບກໍຢາກໄດ້ຂອງດີໆແດ່ພີ່ນ້ອງເນາະ. ຄືນ້ອງເພິ່ນກໍຢາກໄດ້ອອກມາດີໆແດ່ ເພື່ອຫຼິ້ນບໍ່ຢາກໃຫ້ມັນເພມັນຫຍັງໄວເນາະ. ໂດຍ. ຄັນໄດ້ຊື້ ລົງມືຊື້ແລ້ວເພື່ອ ກໍບໍ່ເປັນຫຍັງພີ່ນ້ອງເອີຍເນາະ ກໍຄ່ອຍເກັບຄ່ອຍອອມເອົາແຫຼະ. ຄືວ່າມື້ອື່ນນີ້ເຈົ້າຈະໄປ ລົງສວນເສຍຫຍ້າ. ເຮັດຫຍັງ ຄືວ່າໄດ້ເສຍຫຍ້າ? ສວນຢາງ ປູກຢາງຂອງທາງນ້ອງແມ່ເພິ່ນປູກ. ຮັບຈ້າງເພິ່ນບໍ່ ຫຼືວ່າຊ່ອຍເພິ່ນ? ຊ່ອຍເພິ່ນ ເພາະວ່າເປັນອັນນ່າ ພີ່ນ້ອງກັນ ເພິ່ນໄປເຮັດວຽກຢູ່ໄທ ແລ້ວເພິ່ນບໍ່ໄດ້ມີເວລາມາບົວລະບັດຢູ່ທາງສວນ ກໍເລີຍໄດ້ໄປຊ່ອຍເພິ່ນ ມື້ພັກ ແມ່ພັກກໍໄດ້ໄປຊ່ອຍ. ໂອ້ ເຈົ້າມາຊີ້ນີ້ ແມ່ເຈົ້າບໍ່ໄດ້ນຳໃຫ້ເຈົ້າເມືອເຮືອນເມືອຊານບໍ່? ບໍ່ ເພິ່ນກະມີແຕ່ວ່າຕອນກາງເວັນເພິ່ນກະນັ້ນຢູ່. ເພິ່ນເນັ້ນໃຫ້ເມືອກາງເວັນເນາະ. ເພາະວ່າໄດ້ໄປເຮັດວຽກເຮືອນວຽກຊານ. ໂອເຄ ພີ່ນ້ອງເອີຍເນາະ ມີແຕ່ວ່າມື້ອື່ນເນາະນີ້ ເສຍຫຍ້າສວນ ໄປຈັກໂມງເນາະ? ໄປແຕ່ເຊົ້າ ເພາະມັນຈັ່ງບໍ່ແດດ. ຕ້ອງໄດ້ເສຍຕະຫຼອດບໍ່ຫຍ້ານະ? ກະບໍ່ໄດ້ຕະຫຼອດ. ຕົ້ນໃຫຍ່ບໍ່? ໃຫຍ່ບາງຕົ້ນ. ຈະຂີດໄດ້ແລ້ວ? ຍັງ ເພາະວ່າຫາກະປູກຫວ່າງປີກ່ອນປີຫຼັງນີ້ແຫຼະ ໄດ້ 2-3 ປີແລ້ວ. ຍັງບໍ່ເຄີຍຂີດ ຍັງບໍ່ໄດ້ຢູ່ເນາະ. ໂດຍ. ໂອເຄແຫຼະພີ່ນ້ອງເອີຍເນາະ ຄືວ່ານ້ອງເພິ່ນກະມີອາຊີບຖາງຫຍ້າ ແຕ່ວ່າບໍ່ໄດ້ຮັບຈ້າງ ຊ່ອຍເພິ່ນຊື່ ໆ. ໂດຍ. ເພາະເຮົາວ່າງເນາະ ເຮົາປິດເທີມນະພີ່ນ້ອງ. ໂດຍ. ເພາະວ່າເວລາເຮົາເຂົ້າໂຮງຮຽນນະ ເຮົາຈະບໍ່ໄດ້ໄປຊ່ອຍວຽກຊ່ອຍງານເພິ່ນແລ້ວເນາະ ນອກຈາກເສົາອາທິດຊີ້ເນາະ. ໂດຍ. ກະດີລະ ດີລະພີ່ນ້ອງເອີຍເນາະ. ເຈົ້າກໍເອົາເສື້ອຜ້າໜ້າແພມານອນຢູ່ພີ້ເລີຍເນາະ. ໂດຍ. ອາບນ້ຳອາບໃນຢູ່ພີ້ເລີຍ. ໂດຍ. ກະບໍ່ຍາວກະຊິຮູ້ຈັກນ້ອງເພິ່ນນີ້ 2-3 ມື້ນີ້ແຫຼະພີ່ນ້ອງເນາະ ກະເພິ່ງຊິເຄີຍເຫັນກັນ ກະເຫັນຜ່ານໆ ຄືນ້ອງໂບ ກະເຫັນຜ່ານໆ ແລະ ກະບໍ່ໄດ້ຄິດວ່າຈະໄດ້ມາຮູ້ຈັກກັນ. ກະດີແລ້ວ ດີແລ້ວເນາະ ມາຢ້ຽມມາຢາມ ແລ້ວກະ FC ກໍໃຫ້ຄວາມສົນໃຈເຈົ້າຫຼາຍຢູ່ຕອນນີ້ເນາະ. ໂດຍ. ຮູ້ສຶກແນວໃດທີ່ມາຮູ້ຈັກກັບຜູ້ໃໝ່ແລ້ວ? ກໍບໍ່ຄິດວ່າຕົວເອງຊິມາໄດ້ຮູ້ຈັກກັບເພິ່ນຫັ້ນແຫຼະ ເພາະວ່າເພິ່ນກໍເປັນຫຼິ້ນຢູທູບເນາະ ເພິ່ນເບິ່ງຢູທູບກໍເບິ່ງ ມັກເບິ່ງຢູ່ ແຕ່ກໍບໍ່ຮູ້ວ່າຕົວເອງຊິມາໄດ້ອອກຊ່ອງເພິ່ນ. ກ່ອນໜ້ານີ້ນີ້ເຈົ້າເຄີຍເບິ່ງຜູ້ໃໝ່ຢູ່ບໍ່? ເບິ່ງ ໃນຄລິບນີ້ນະ. ໂດຍ. ອໍ ຮູ້ຈັກເບິດທຸກຄົນຢູ່ບໍ່? ໂດຍ ກໍພໍຮູ້ຈັກຢູ່. ມີໃຜແດ່ເຈົ້າຮູ້ຈັກຕອນນີ້? ຮູ້ຈັກອັນດັບແລກກໍບ່າວຕຽງ ບ່າວຕຽງ ແລ້ວກະບ່າວລີ ແລ້ວກະຜູ້ບ່າວ ທັງອາເບວ ບ່າວພັດໄຊ. ແນ່ນອນຢູ່ແລ້ວຕອນນັ້ນເນາະ. ໂດຍ ແລ້ວກະອ້າຍບີ້ ຫຼາຍຄົນຢູ່ ແລ້ວກະເຈົ້ານຳ ພໍໄດ້ເບິ່ງຢູ່. ແຕ່ວ່າຍັງອີກຫຼາຍໆຄົນທີ່ຍັງບໍ່ຮູ້ຈັກກໍມີເນາະ. ໂດຍ. ແລ້ວກໍຮູ້ຈັກດອກພີ່ນ້ອງເອີຍເນາະ. ໂດຍ. ທາງອ້າຍເພິ່ນຢູ່ເຊໂປນ ເຂດນັ້ນນະ. ອໍ ເປັນຫວັດພີ່ນ້ອງເອີຍ ເປັນຫວັດເປັນໄອ ຖືວ່າ 2-3 ມື້ແລ້ວທີ່ວ່າຢູ່ກັບນ້ອງເພິ່ນພີ່ນ້ອງເອີຍ ກໍຖືວ່າບໍ່ໄກນະພີ່ນ້ອງເນາະ ເພາະວ່າໃຊ້ຕະຫຼາດອັນດຽວກັນ ຕະຫຼາດເຊໂນຄືກັນ ບໍ່ໄກພີ່ນ້ອງເອີຍເນາະ. ແຕ່ບໍ່ຍາວກັບເພື່ອນນ້ອງເພິ່ນ ພໍໄປພໍມາ. ຈັກມື້ ຈັກໂມງເຈົ້າເມືອ? ເມືອເຮືອນບໍ? ແຕ່ລະເທື່ອກະບາງເທື່ອສົມມຸດວ່າເມືອບໍ່ໄດ້ມີວຽກຫຍັງ ກະມີແຕ່ວ່າໄປກວດເຮືອນ ກະເມືອແຕ່ 9 ຫາ 10 ໂມງ ບໍ່ຊັ້ນກະ 11 ໂມງ. ເມື່ອຄືນນີ້ກໍຖາມນ້ອງເພິ່ນຢູ່ພີ່ນ້ອງເອີຍ ຖາມຄ່າວໆເນາະ ຖາມໂຕທີ່ເລື່ອງລາວຄອບຄົວນ້ອງເພິ່ນນັ້ນແຫຼະ ກໍຄືຜູ້ເອື້ອຍນີ້ຕັບແຕກພີ່ນ້ອງເອີຍເນາະ. ໂດຍ. ເປັນໜີ້ເປັນສິນ ແລ້ວກໍໂທລະສັບກໍບໍ່ມີໃຊ້ ກໍເປັນຄົນໜຶ່ງທີ່ ກໍພີ່ນ້ອງສັງເກດເບິ່ງວ່າເວລາຢູ່ໃນຄລິບແມ່ນຫຍັງ ໝູ່ຈະມີໂທລະສັບເບິດທຸກຄົນເນາະ ຍົກເວັ້ນນ້ອງເພິ່ນບໍ່ມີ. ຄິດຢາກຫຼິ້ນຢູ່ບໍ່ນ້ອງ? ຫຼິ້ນແມ່ນບໍ່? ໂດຍ ກໍຄິດຢູ່ ແຕ່ວ່າມັນກໍຜ່ານມາ 2-3 ເດືອນແລ້ວ ກໍເລີ່ມລືມແດ່ແລ້ວ. ຈະນອນນຳໂບນີ້ ມີບໍ່ສ່ອງໄປເບິ່ງຄລິບນຳໂບ? ເບິ່ງຢູ່. ມັນຕ້ອງສ່ອງເນາະ ແຕ່ນອນຫົວຈຸກັນເນາະ. ໂດຍ. ແຕ່ເບິ່ງໜັງເບິ່ງຫຍັງ ເບິ່ງນັ້ນເບິ່ງນີ້ເນາະ. ໂດຍ. ກະບາບເດ້ພີ່ນ້ອງເອີຍເນາະ ເຮັດຈັ່ງໃດເຮົາບໍ່ມີເນາະ. ໂດຍ. ເຂົ້າໃຈຢູ່. ກໍຍັງໃນເຮືອນຄອບຄົວກໍຍັງເປັນໜີ້ຢູ່ ກໍເລີຍຫັ້ນລະຢາກໄດ້ປານໃດ. ຄັນຄືນ້ອງເພິ່ນຊິຊື້ກໍຊື້ໄດ້ພີ່ນ້ອງເອີຍ ໂຕທີ່ 3000 ນະ ແຕ່ວ່າມັນກໍຊິໄດ້ເກຣດທີ່ບໍ່ຄັກປານໃດຫັ້ນນະພີ່ນ້ອງເອີຍເນາະ. ໂດຍ. ເພາະວ່າຖ້າເຮົາຊິເອົາມາເນັ້ນໂທຊື່ໆນີ້ ເຮົາເອົາອັນໂນເກຍ ອັນວ່າອີຫຍັງ ດີເທວບໍ່ ກໍໄດ້ເນາະ. ໂດຍ. ຖ້າວ່າບໍ່ເນັ້ນຄວາມຫຼູຫຼານະພີ່ນ້ອງເອີຍເນາະ. ຖ້າມາຊື້ກໍຄືເຂົ້າໃຈນ້ອງເພິ່ນຢູ່ ກໍຢາກໃຫ້ນ້ອງເພິ່ນກໍຢາກໄດ້ແບບດີໆແດ່ ລາຄາຈັກ 4-5 ລ້ານຊີ້ນະພີ່ນ້ອງເອີຍເນາະ. ມາພໍໄດ້ມາຖ່າຍຮູບຖ່າຍຫຍັງ ມັນກໍໃຫ້ມັນແຈ້ງແດ່ເນາະພີ່ນ້ອງ. ຖ້າວ່າມັນຂີ້ກະລຸຍຫຼາຍ ມັນກໍຄືເວົ້າຫັ້ນແຫຼະ ໄປໂຮງຮ່ຳໂຮງຮຽນກໍ ມັນກໍຢາກອາຍໝູ່ແດ່ເນາະ ຫຼືວ່າບໍ່ໄດ້ອາຍບໍ່? ບໍ່ ບໍ່ໄດ້ອາຍ ມີແຕ່ວ່າໃຊ້ຖ່າຍບົດຮຽນ ແລ້ວກໍເອົາມາຈົດຢູ່ເຮືອນ ເພິ່ນກໍຈົດຢູ່ໂຮງຮຽນແລ້ວ ແລ້ວກໍຢ່າ. ກໍດີແລ້ວ ເຮົາບໍ່ມີ ເຮົາຊິອາຍອີ່ຫຍັງເນາະ ພີ່ນ້ອງເອີຍ. ໂດຍ. ດີແລ້ວ ດີແລ້ວເນາະ. ນອນຈັກໂມງເຈົ້າພາກັນນອນ? ຖ້າບ່າວບໍ່ມານີ້ ກໍປະມານ 8 ບໍ່ຊັ້ນ ບາງເທື່ອເຂົ້າໂຮງຮຽນກໍ ເມື່ອຍແຮງກໍ 6 ໂມງກໍນອນ. ບໍ່ ໃນນະຕອນນີ້ ໃນນະຕອນນີ້ ທຸກມື້ນີ້ ຖ້າວ່າອັນຄືລາວບ່າວບໍ່ມານີ້ 7 ໂມງອາບນ້ຳແລ້ວກໍພາກັນນອນ ລາງເທື່ອກໍ 8 ໂມງ ຖ້າມື້ໃດນອນບໍ່ຫຼັບກໍ 12 ໂມງພຸ້ນແຫຼະ. ເວົ້າງ່າຍໆ ແຕ່ວ່າແນວໃດກໍຄືເຂົ້າບ່ອນນອນນີ້ ແນວໃດກໍ 8 9 ໂມງນີ້ຄືເຂົ້າແລ້ວ. ໂດຍ. ແຕ່ຂຶ້ນວ່າເຮົາຊິຫຼັບຫຼືບໍ່ຫຼັບແຄ່ນັ້ນແຫຼະ. ໂດຍ. ແມ່ນບໍ່? ເພາະວ່າກໍຊິມາເລິກຊ່ວງທາງທີ່ມາຫຼິ້ນນຳນີ້ເນາະ. ໂດຍ. ພີ່ນ້ອງເອີຍ ພາກັນຕື່ນຈັກໂມງບາດ? ບາງ ແມ່ນຕອນນັ້ນຢູ່ເຮືອນແມ່ ແມ່ຄຸກໃຫ້ຕື່ນ 5 ໂມງເຊົ້າ ກໍເລີຍເລີກ. ເຈົ້າຮູ້ບໍ່ວ່າ 5 ໂມງເຊົ້າລາວບ່າວຍັງຫຼິ້ນໂທລະສັບຢູ່ມື້ນີ້? ຕື່ນມາເຮັດວຽກເດ້. ມື້ເຊົ້ານີ້ກໍ ແຕ່ວ່ານອນບໍ່ໄດ້ເລິກດອກ ນອນຕື່ນບໍ່ສວຍດອກ ບ່າຍໂມງ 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 ບ່າຍໂມງຕອນເວັນນະ ບ່າຍໂມງຄືນໄດ້ຕື່ນນະ. ເພາະວ່າຕື່ນ 5 ໂມງ ຕອນນອນຢູ່ເຮືອນ ຕອນນັ້ນແມ່ກັບພໍ່ກໍໄປວຽກ ກໍຕື່ນເຮັດກິນໃຫ້ເພິ່ນ ແບ່ງຂອງກິນໃຫ້ສອງຄົນເພິ່ນ ແລ້ວກໍໄປວຽກ ແລ້ວກໍເຮັດກິນໃຫ້ຕົວເອງ ກັບພໍ່ກັບແມ່ແບ່ງໄປວຽກ. ເຫັນຄຸຍກັນຢູ່ພີ່ນ້ອງເອີຍ ມີໂອກາດແລ້ວກໍຊິໄປຢ້ຽມໄປຢາມເຮືອນຊານນ້ອງເພິ່ນ ພີ່ນ້ອງເອີຍເນາະ. ກໍຍັງບໍ່ເຫັນໜ້າຕາພໍ່ແມ່ເພິ່ນເປັນແບບໃດແດ່ພີ່ນ້ອງເອີຍ ແຕ່ຕາມທີ່ນ້ອງເພິ່ນເວົ້ານີ້ກໍຢູ່ກັບແມ່ສອງ ຊ່ຳຢູ່ກັບແມ່ສອງຄົນເນາະ. ໂດຍ. ກໍຄືເຈົ້າ ຕອນຊ່ຳແມ່ຢູ່ຜູ້ດຽວຕອນນີ້ເນາະພີ່ນ້ອງເອີຍ. ກໍຄຸຍກັນໄວ້ຢູ່ວ່າຊິໄປຫັ້ນແຫຼະ ແຕ່ວ່າຄຸຍເລື່ອງນີ້ກັນກ່ອນ ຄຸຍເລື່ອງນີ້ກ່ອນວ່າກັນເນາະ. ກໍຄື FC ຄອມເມັນມາຫຼາຍພີ່ນ້ອງເອີຍ ກ່ຽວກັບນ້ອງນິວ ນ້ອງນິວ ແຕ່ວ່າແມ່ບໍ່ຍາກເລີຍ ຂ້ອງໃຈມາຖາມນ້ອງເພິ່ນເບິ່ງ. ແຕ່ວ່ານ້ອງເພິ່ນກໍເພິ່ນຍັງບໍ່ໄດ້ເຖິງຂະໜາດນັ້ນດອກພີ່ນ້ອງເນາະ. ລາວກໍບໍ່ໄດ້ຂີ້ຮ້າຍຂີ້ເລດອກ ແຕ່ວ່າມັນບໍ່ແມ່ນເນາະ ກະບາບຢູ່ແລ້ວພີ່ນ້ອງເອີຍເນາະ. ຕີນໄກ່ກໍເອົາມາໃຫ້ລາວຕີນດຽວ ໃຜເປັນຄົນຕັກ? ບໍ່ຮູ້ ບໍ່ຮູ້ເລີຍ. ຕີນໄກ່ກໍໃຫ້ລາວຕີນດຽວເລີຍພີ່ນ້ອງເອີຍ. ເອົາ ມີຈັ່ງໃດກໍມີແຕ່ສູ້ໆເດີ ອັນ ໂດຍ ນ້ອງໃບເຕີຍເນາະ. ໂດຍ ບໍ່ຍາກຈະບໍ່ເນັ້ນເລື່ອງຜູ້ບ່າວຜູ້ສາວດອກ ເນັ້ນໂຕທີ່ນ້ອງເພິ່ນບໍ່ມີໂທລະສັບ ອັນເນັ້ນໂຕທີ່ນ້ອງເພິ່ນບໍ່ມີນີ້ແຫຼະພີ່ນ້ອງເອີຍເນາະ. ກໍກະບາບນ້ອງເພິ່ນນະ ຄືຄອບຄົວກໍຄອບຄົວຂອງນ້ອງວິວນີ້ແຫຼະພີ່ນ້ອງ ກໍຄືນ້າສາວກັບຜູ້ທີ່ມີລູກນ້ອຍຫັ້ນເນາະ. ຜູ້ທີ່ອັນວ່າລູກເຄິ່ງຍະໂສຫັ້ນພີ່ນ້ອງເອີຍເນາະ ກໍກະບາບຫັ້ນແຫຼະພີ່ນ້ອງເອີຍເນາະ. ທັງນີ້ທັງນັ້ນກໍກະບາບເບິດຄູ່ສູ່ທຸກຄົນນັ້ນແຫຼະເນາະ. ນ້ອງໂບກໍ FC ກຳລັງຕິດຕາມມາຫຼາຍຢູ່. ມ່ວນຢູ່ບໍ່ ທີ່ອ້າຍມາ ຫຼືວ່າ ມ່ວນ ຫຼືວ່າເກີດຄວາມລຳຄານມາຫຍັງມື້ວານນີ້ບໍ່? ບໍ່ ບໍ່ ຄິດຢູ່ບໍ່? ບໍ່ ເພິ່ນ ອ້າຍເພິ່ນມາກໍມ່ວນ ມ່ວນເດ້ເນາະ. ໂດຍ ພໍໄດ້ມີສຽງຫົວແຫຼະ ເພາະວ່າບໍ່ໄດ້ມີໂທລະສັບ ກໍໄດ້ຫົວນຳອ້າຍເພິ່ນ. ແຕ່ກີ້ແຕ່ກ່ອນນີ້ ກໍມີຢູ່ບໍ່ ແບບຄົນມາຫຼິ້ນຢູ່ເຮືອນຢູ່ຊານ ຄ່ຳມາ? ຕອນຢູ່ເຮືອນກັບແມ່ກໍມີໝູ່ແມ່ມາຫຼິ້ນນຳ. ແຕ່ອັນນີ້ເດ້ ນີ້ມີບໍ່? ຄືຈະບໍ່ມີເນາະ. ໂດຍ. ກໍຄືຄ່ຳມາແລ້ວກໍນອນຊີ້ເນາະ. ໂດຍ. ແມ່ໝູ່ຄູ່ມານັ່ງຫຼິ້ນນຳ. ອັນນີ້ນີ້ເພິ່ນເອີ້ນບ້ານຫຍັງ? ບ້ານນາທາດ. ບ້ານນາທາດບໍ່ນີ້? ໂດຍ. ໂອ້ ຮອດພີ້ບໍ່? ໂດຍ. ຕອນນັ້ນເປັນຫຼັກ ອັນນີ້ຫຼັກ 27 ທາງນັ້ນຫຼັກ 26 ຫ່າງກັນຫຼັກດຽວ. ຄົນເຊໂນກໍຈິງນະພີ່ນ້ອງເອີຍ ບໍ່ຍາກນະ ແຕ່ວ່າມັນ ຊື່ບ້ານມັນຕ່າງກັນເນາະ. ອັນໜຶ່ງອີກແບບໜຶ່ງ ທາງໜຶ່ງເອີ້ນອີກແບບໜຶ່ງ. ສ່ວນມາກເຮົາຈະເອີ້ນວ່າເຊໂນ ເຊໂນ ພີ່ນ້ອງເອີຍ ເຊໂນ ເຊໂນຊີ້ນະ. ກໍດີແລ້ວລະເນາະ ບໍ່ມີຫຍັງດອກ ອ້າຍກໍມາຖາມນ້ອງຄ່າວໆຊະ ແບບວ່າ ໂດຍ ເປີດໃຈຄຸຍກັບນ້ອງເພິ່ນເນາະ. ກະເປັນໜີ້ເປັນສິນ 40,000 ພີ່ນ້ອງເນາະ. ໂດຍທັງນີ້ນັ້ນກໍຢາກຊ່ອຍນ້ອງເພິ່ນຢູ່ແລ້ວພີ່ນ້ອງ ເລື່ອງໜີ້ເລື່ອງສິນ 40,000 ເນາະ ເພາະວ່າເຂົ້າໃຈວ່າເຮົາເປັນໜີ້ເປັນສິນນີ້ມັນຢູ່ຍາກ. ຄືອ້າຍນີ້ຍັງເປັນໜີ້ ເປັນໜີ້ບໍ່ດີຢູ່ເດ້ 7,000 ນີ້ ແຕ່ກະເຮົາກະຫາໃຊ້ເຮົາເອງນີ້ແຫຼະເນາະ. ໂດຍ. ກະພະຍາຍາມໂປຣໂມດນ້ອງເພິ່ນ ແບບວ່າໃຫ້ເຂົ້າກ້ອງເຂົ້າຫຍັງນຳແຕ່ລະຄົນເນາະ. ບາງເທື່ອບໍ່ມີທັງອ້າຍ ກະອາດຈະມີທັງອ້າຍຄົນອື່ນຫັ້ນນະ ຄືຍົກຕົວຢ່າງຄືມື້ນີ້ແຫຼະຫັ້ນນະ. ໂດຍ. ຍົກຕົວຢ່າງກໍຄື ບ່າວວີມາມື້ນີ້ ຄືອ້າຍເວົ້າ ເຫັນບໍ່ ອ້າຍເວົ້າໃຫ້ເຈົ້າຟັງເມື່ອຄືນນີ້ນະ. ໂດຍ. ໃຫ້ທາງນ້ອງໃບເຕີຍນີ້ເຂົ້າກ້ອງນຳອ້າຍນຳຫຍັງເລື້ອຍໆແດ່ຫັ້ນນະ. ໂດຍ. ອາດຊິບໍ່ແມ່ນຊ່ອງອ້າຍມາມອບເອງດ້ວຍຕົນເອງ ແຕ່ວ່າບາງເທື່ອເພິ່ນມາເບິ່ງຈາກຊ່ອງອ້າຍ ແລ້ວກໍໄປຜ່ານຄົນອື່ນກໍມີ. ໂດຍ. ນີ້ນະເຕີຍ. ນັ້ນແຫຼະເນາະ ບໍ່ເປັນຫຍັງພີ່ນ້ອງເອີຍ. ພາສາມີແຕ່ມື້ນີ້ກໍຄືຊິໄດ້ລາງວັນຫຼາຍແລ້ວເນາະ. ອ້າຍບໍ່ມີລາງວັນໃຫ້ເດີມື້ນີ້ເດີ. ໂດຍ ໂດຍ. ດຽວມື້ໃໝ່ວ່າກັນເນາະ. ຢູ່ດີມີແຮງເດີຫຼ້າເດີເນາະ. ໂດຍ. ສູ້ໆ ເປັນຈັ່ງໃດກັນເນາະ. ເຂົາຊິເຮັດຫຍັງເດັກນ້ອຍສອງຄົນນະ? ລ້າງຖ້ວຍ. ຮະ? ລ້າງຖ້ວຍ. ລ້າງຖ້ວຍງໍ້ຜູ້ສາວບໍ່ນ້ອງ? ຮະ? ລ້າງຖ້ວຍງໍ້ຜູ້ສາວບໍ່? ໂອ້ ເຮັດທຸກວິທີທາງແລ້ວ ເຮັດໄດ້ຊັ້ນ. ມັນບໍ່ແມ່ນແນວທາງດອກຫວາ ລ້າງຖ້ວຍງໍ້ຜູ້ສາວ. ມີແນວ ອ້າຍ ມີແນວ. ມີນີ້ ເລື່ອງຄຽດເອົາໄວ້ກ່ອນ ເພິ່ນວ່າ ແຕ່ວ່າເຮັດພາລະກິດກ່ອນ. ໂອເຄ ໂອເຄ ໂຕນັ້ນນະເກັບໄປກ່ອນເນາະ. ມື້ຊິມາງໍ້ໃໝ່. ແມ່ນໆ ໂອເຄ ໂອເຄ ຄືວ່າງ່າຍເລື່ອງນັ້ນເອົາໄວ້ກ່ອນເນາະ. ໂດຍ. ເອົາໂຕນີ້ກ່ອນ ຖືກແລ້ວ ພາລະກິດກ່ອນ ຊິໄດ້ເປັນ ໃຫ້ນ້ອງເພິ່ນເປັນຜູ້ໃຫຍ່. ໄປນຳເພິ່ນໄປຊະໄປ. ໂດຍ. ຍັງບໍ່ເຊົາກັນຢູ່ບໍ່? ຖ່າຍຄລິບນຳກັນຢູ່ ແຕ່ວ່າຍັງບໍ່ເຊົາ ມື້ຊິມາງໍ້ເພິ່ນໃໝ່. ຢູ່ໃນໃຈແລ້ວເນາະ. ເຮັດວຽກກ່ອນ ເຮັດວຽກກ່ອນ ເພາະວ່າມີພາລະກິດເດ້. ເກັບເລື່ອງສ່ວນຕົວໄວ້ກ່ອນນຳຫຼັງບໍ່? ເອົາພາລະກິດກ່ອນເນາະ. ຂໍໂທດເດີ. ຖ່າຍຄລິບໄວ້ນຳເລີຍ ຕາຍເລີຍ. ບໍ່ໄດ້ ແລ້ວ ມື້ນີ້ຕ້ອງໃຫ້ເພິ່ນເຢັນກ່ອນ. ນີ້ກໍເພິ່ນກໍຍັງແບບ ຄືວ່າໃດກໍຍັງໂອເຄຢູ່ເດ້ ຄືວ່າເພິ່ນຍັງມາຖ່າຍນຳໄດ້ນະ. ກໍຖືວ່ານ້ອງເພິ່ນຍັງວ່າ ແບບວ່າຍັງເປັນສ່ວນລວມຢູ່ເນາະ. ເຖິງຊິ ງ່າຍມາຫຼາຍເດ້ ເຖິງຊິຄຽດໄປກໍຢ່າແມ່ນບໍ່? ກ່ອນ ກ່ອນເນາະ ແລ້ວມື້ອື່ນຂ້ອຍຊື້ພິຊຊາມາສູ່ກິນ. ດີແລ້ວ ດີແລ້ວເນາະ. ໂອເຄ ໂອເຄ ນ້ອງຊິໄປນັ້ນບໍ່ເນາະ? ໄປເລີຍ ໄປເລີຍ. ໂອເຄ ພີ່ນ້ອງເອີຍ ຕັດພາບມາທາງທີມງານເຮົາເນາະ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ສະບາຍດີເດີ ນ້ອງນົງ ໝູ່ຄູ່ເນາະ. ສະບາຍດີເດີພີ່ນ້ອງເດີ. ນ້ອງມິ ນ້ອງມິ ໂອເຄ ໂອເຄ ພີ່ນ້ອງເອີຍເນາະ. ພາກັນມາແຕ່ໃສ? ຄືພາກັນມາຈົນຄ່ຳມືດມື້ນີ້? ມາແຕ່ເມືອງອາດສະພອນ. ມາແຕ່ເມືອງອາດສະພອນ. ໂດຍ. ໄປຫາໃຜນະ? ນ້ອງອານົງ ນ້ອງອາລິງ. ໂອ້ ໄປຢ້ຽມຢາມເບິ່ງເຂົ້າເພິ່ນ. ສູງແລ້ວ. ເຂົ້າໄວ້ພຸ້ນຢູ່ພຸ້ນບໍ່? ບໍ່ ເຂົ້ານ້ອງເພິ່ນ. ໂອ້ຍ ເຈົ້າກະເອົາກໍ່ອີກແລ້ວ. ໄປຄູ່ໜຶ່ງ ຊິໄປຄູ່ສອງເລີຍບັດນີ້. ເຈີໃຫ້ເຂົາຈີບກັນ ເຈີໃຫ້ເຂົາຜິດກັນບັດ. ວ່າແຕ່ຝ່າຍຍິງນະ ອີ່ດີລໍເລີຍ ອັນນະ ອີ່ດີລໍ ເລື່ອງຈິງ ຄຽດດີ. ຈິງຈັງເດ້ ຈິງຈັງ. ເຮົາຄິດວ່າຄອນເທັນເດ້ນັ້ນແຫຼະ. ຂອງແທ້ ຂອງແທ້. ເປັນຫຍັງວະ? ພີ່ນ້ອງເອີຍເນາະ ທາງນ້ອງເມກນີ້ຍັງບໍ່ໄດ້ເມືອລາວໃຕ້ເນາະ. ໂດຍ ຍັງ ຕັ້ງແຕ່ຢູ່ເກືອບເປັນເດືອນແລ້ວຈ້ະ. ມີແຜນກັນວ່າຊິໄດ້ອັນລົງມື້ໃດ? ປະມານ ກໍຍັງເວົ້າບໍ່ໄດ້ ແຕ່ວ່າກໍຊິຢູ່ປະມານ ທາງໄອ້ຕຽງວົນລົງອີກລອບໜ້າ ກໍຊິລົງໄປ. ແມ່ນ ຖ້າລໍລົງກັບອັນອ້າຍເພິ່ນ. ໂດຍ. ໃນລອບນີ້ເນາະ. ແມ່ນ. ກໍຊິລົງໄປ. ເດືອນໃດຊິເກັບກາລົງກາເຟນະ? ເກັບກາເຟບໍ່? ເດືອນ 10. ເດືອນ 10. ອັນນີ້ເດືອນ 8 ເລີຍ 2 ເດືອນ. ອີກ 2 ເດືອນ. ອີກ 2 ເດືອນມັນລົງ ລົງໄປບໍ່? ເກັບກາເຟ ໂຢ. ໂອ້ ໄປແລ້ວເກັບກາເຟວະ. ໄປເກັບກາເຟ. ຊວນເຈົ້າເດີ ບອກເດີ. ອໍ ຊວນອ້າຍ ເກັບມື້ດຽວກໍໄດ້ເນາະ. ອໍ ສວນກາເຟນ້ອງເມກນີ້ງາມອີ່ຫຼີເນາະ. ງາມໆໆ ພີ່ນ້ອງເອີຍ. ແມ່ນໆໆ. ຕອນເຮົາໄປໃຫ້ໄປປູກຕອນປີກາຍ. ແມ່ນບໍ່? ໃຫ້ໄດ້ຂຶ້ນໄດ້ພຽງ ອັນຈະໄປຄັ້ງແລກກັນບໍ່? ເຂົ້ານີ້ນະເນາະ ອ້າຍເມກເນາະ. ອັນຈະໄປຄັ້ງແລກນຳບໍ່? ເຂົ້ານີ້ ເປັນໝາກແລ້ວ. ມັນກະໃຊ້ເວລາບໍ່ໄດ້ເຫິງເດ້ນີ້ເນາະ. ຈັກປີນ້ອງ ເຕັມທີ່ໃຫ້ເປັນໝາກ? ຖ້າດູແລດີກໍ 2 ປີກໍເປັນ. ຖ້າວ່າ 2 ປີນີ້ ຖ້າວ່າທຳມະດາກໍເຮັດແບບບໍ່ເລັ່ງກໍ 3 ປີ 4 ປີ. ຖ້າວ່າເຮົາດູແລໃສ່ໃຈມັນ ດູແລໄດ້ນີ້ກໍ 2 ປີກໍໄດ້ເກັບແລ້ວເນາະ. ໂດຍ ໄດ້ເກັບແລ້ວ. ໃຊ້ເວລາບໍ່ຫຼາຍ. ປູກຢູ່ແລ້ວວ່າກໍ ມັນກໍປູກບໍ່ຍາກປານໃດ. ໃຄກໍປູກຢູ່ ແຕ່ວ່າມັນຍາກ ດູແລບໍ່? ປີແລກ. ອໍ ຄືດູແລ ມັນຊິຫຍຸ້ງຍາກແຕ່ຕອນມັນຍັງນ້ອຍ. ໂດຍ. ພໍມັນໃຫຍ່ຂຶ້ນມາແລ້ວກໍໂອເຄແລ້ວເນາະ. ໂອເຄແລ້ວ. ຢູ່ເປັນ 10 20 ປີພຸ້ນແຫຼະຕິ. ເອີ ພຸ້ນແຫຼະ ຫາກໄປເຫັນຢູ່ ເຫັນໝາກມັນຕອນສວນເຈົ້າແລະສວນພໍ່ເຈົ້ານະ ປໍ ປີນັ້ນເດ້ ລົກຄັກງາມອີ່ຫຼີ ຄັກໆໆ ປີນັ້ນນະ. ໂລເທົ່າໃດກໍອ້າຍ ຕາກແດດຮຽບຮ້ອຍ? ຕາກແດດບໍ່? ຖ້າໝາກດຳກໍໂລ 70-80 ຖ້າໝາກສີກໍໂລລະ 120,000. ໂອ້ ມີໝາກສີ ໝາກສີແພງກວ່າ. ແມ່ນ. ເອົາມາ ມັນເປັນສີແດງສີຫຍັງບໍ່? ຖ້າໝາກແດງສົດເກັບອອກມາກໍໂລ 20 ປາຍພັນ 22 20,000. ເກັບມາແລ້ວກໍຕ້ອງຕາກອີກ ພີ່ນ້ອງເອີຍເນາະ. ເອີ ຫຼາຍຂັ້ນຕອນ. ເອົາ ໂອເຄແລ້ວລະພີ່ນ້ອງເອີຍ ເພາະວ່ານານໆທີກໍຊິໄດ້ມາເຈີນ້ອງເພິ່ນ ພີ່ນ້ອງເອີຍເນາະ. ເຫັນໄປຢູ່ລາວໃຕ້ນີ້ກໍຫຼາຍເດືອນເຕີບ ພີ່ນ້ອງເອີຍ ເພື່ອຈະໄດ້ກັບມາເນາະ. ລົດຍັງຢູ່ບໍ່? ຍັງຢູ່. ບໍ່ ແຕ່ວ່າສະຕາດບໍ່ໄດ້. ຮະ? ຈັກ ສະຕາດບໍ່ໄດ້ນະ ໝໍ້ໄຟເບິດ. ເອົາ ໂອເຄ ພີ່ນ້ອງເອີຍເນາະ ພໍຫອມປາກຫອມຄໍ ຖາມນ້ອງນຸ່ງເພິ່ນເລັກໆນ້ອຍໆ ກໍຊິໂອເຄແຫຼະ ພີ່ນ້ອງເອີຍ ຢູ່ດີມີແຮງເດີ ເບິດສູ່ສູ່ຄົນ ພີ່ນ້ອງເອີຍເນາະ. ຂອບໃຈເດີ ວ່າຫຍັງເດີ. ຂອບໃຈເລື່ອງຫຍັງ? ໂດຍ ຊິມາເວົ້ານຳແຫຼະ. ໂອເຄ ໂອເຄ ໂອ້ ທຳມະດາໄດ໋ນີ້. ໄປ ໃສ່ພີ່ນ້ອງເອີຍເນາະ.